ແຂວງໄຊຍະບູລີ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ສະຫະພັນກຳມະບານລາວສະໄໝທີ 8 ຂອງສະຫະພັນກຳມະບານແຂວງສະໄໝທີ 7. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນໃຫຍ່ຂອງແຂວງ, ເຂົ້າຮ່ວມໂດຍສະຫາຍ ສົມຫວັງ ແກ້ວວິໄລສັກ ປະທານກວດກາພັກລັດແຂວງໄຊຍະບູລີ, ມີບັນດາຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ປະທານ, ຮອງປະທານສະຫະພັນກຳມະບານອ້ອມຂ້າງແຂວງ, ເມືອງ, ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳຜຸຍ ອິນທະບັນດິດ ປະທານຄະນະບໍລິຫານງານສະຫະພັນກຳມະບານແຂວງໄຊຍະບູລີ ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ສະຫາຍ ສຸລິສັກ ຄຳອ່ອນ ຮອງປະທານສະຫະພັນກຳມະບານແຂວງໄຊຍະບູລີ ໄດ້ສະຫຼຸບການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ໃນໄລຍະຜ່ານມາ 2021 ຫາ 2025 ແລະ ທິດທາງແຜນການຂອງສະຫະພັນກຳມະບານແຂວງໄຊຍະບູລີ 2026 ຫາ 2030 ເຊິ່ງສະຫາຍໄດ້ກ່າວວ່າ ສະຫະພັນກຳມະບານແຂວງໄຊຍະບູລີ ແມ່ນອົງການຈັດຕັ້ງມະຫາຊົນໜຶ່ງໃນລະບົບການເມືອງ, ເປັນເສນາທິການໂດຍກົງໃຫ້ອົງຄະນະພັກແຂວງໄຊຍະບູລີ ແລະ ສູນກາງ, ຜ່ານການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າໃນທົ່ວແຂວງ ໄລຍະໜຶ່ງສະໄໝ ເຫັນວ່າ ການຈັດຕັ້ງປະຕິບັດກຳມະບານແຕ່ລະຂັ້ນແມ່ນໄດ້ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ເຊິ່ງມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າທົ່ວແຂວງ ມີ 21 ສະຫະພັນກຳມະບານ, ໃນນີ້ມີ 11 ສະຫະພັນກຳມະບານເມືອງ, 10 ສະຫະພັນກຳມະບານພະແນກການ, ມີກຳມະບານຮາກຖານພະແນກການອ້ອມຂ້າງແຂວງ ທີ່ຂຶ້ນກັບສະຫະພັນກຳມະບານແຂວງ 24 ຮາກຖານ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າທົ່ວແຂວງ ໃນໄລຍະຜ່ານມາ ສາມາດຈັດປະເພດການຈັດຕັ້ງສະຫະພັນກຳມະບານ ໄດ້ປະເມີນ 21 ສະຫະພັນກຳມະບານ ເທົ່າກັບ 100 ສ່ວນຮ້ອຍ. ຜ່ານການປະເມີນຜົນໄດ້ຮັບຮອງເປັນສະຫະພັນກຳມະບານຫ້າເປັນເຈົ້າ 21 ສະຫະພັນກຳມະບານ ເທົ່າກັບ 100 ສ່ວນຮ້ອຍ. ກຳມະບານຮາກຖານໄດ້ປະເມີນ 586 ກຳມະບານຮາກຖານ. ຜ່ານການປະເມີນຜົນໄດ້ຮັບຮອງເປັນກຳລັງຮາກຖານຫ້າເປັນເຈົ້າ 580 ຮາກຖານ ເທົ່າກັບ 98.97 ສ່ວນຮ້ອຍ. ປະເພດສະມາຊິກກຳມະບານເຂົ້າຮ່ວມການປະເມີນມີ 10,682 ສະຫາຍ, ຍິງ 5,062 ສະຫາຍ, ໄດ້ສະມາຊິກຫ້າເປັນເຈົ້າ 10,614 ສະຫາຍ, ຍິງ 5,039 ສະຫາຍ ເທົ່າກັບ 98.09 ສ່ວນຮ້ອຍ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າໃນໄລຍະຜ່ານມາເຫັນວ່າ ສະຫະພັນກຳມະບານໄດ້ຮັບການຍ້ອງຍໍປະເພດຕ່າງໆ ເຊັ່ນ ຫຼຽນກາລະນຶກໃຫ້ແກ່ກົມກອງ 70 ໜ່ວຍ ແລະ ບຸກຄົນ 272 ສະຫາຍ, ໃບຍ້ອງຍໍກົມກອງ 223 ໃບ ແລະ ໃບຍ້ອງຍໍບຸກຄົນ 2,613 ສະຫາຍ. ພ້ອມນີ້ຍັງໄດ້ມອບທຸງໄຊນຳໜ້າໃຫ້ສະຫະພັນກຳມະບານແຂວງ, ປະດັບຫຼຽນກາໃຫ້ສະຫະພັນກຳມະບານເມືອງ, ສະຫະພັນກຳມະບານພະແນກການອ້ອມຂ້າງແຂວງ, ກົມກອງ ແລະ ມອບໃບຍ້ອງຍໍໃຫ້ສະມາຊິກກຳມະບານເປັນກຽດຂອງທ່ານສະຫາຍ ສົມຫວັງ ແກ້ວວິໄລສັກ, ສະຫາຍ ຄຳຜຸຍ ອິນທະບັນດິດ ໄດ້ຜັດປ່ຽນກັນຂຶ້ນມອບ.